ສະບາຍດີທ່ານຜູ້ຊົມ, ກັບມາພົບກັບຊ່ອງ Talk the News ແລະ ຫົວຂໍ້ທີ່ເຮົາຢາກຈະນຳສະເໜີໃນມື້ນີ້ ກໍຄືວ່າເຮົາຈະພາທ່ານຜູ້ຊົມມາຮູ້ຈັກກັບ 10 ອັນດັບສິນຄ້າທີ່ລາວສົ່ງອອກທີ່ມີມູນຄ່າຫຼາຍທີ່ສຸດເນາະທ່ານຜູ້ຊົມ. ແຕ່ກ່ອນອື່ນເຮົາຕ້ອງມາທຳຄວາມຮູ້ຈັກກ່ອນວ່າ ສປປ ລາວເນາະ ໃນປີ 2025 ນີ້ນະ ໃນຊ່ວງຕົ້ນປີນີ້ ລາວຖືວ່າເກີນດຸນໃນ 2 ເດືອນຊ້ອນເນາະ ກໍຄືວ່າເດືອນມີນາກັບເດືອນເມສາ ທ່ານຜູ້ຊົມ ຖືວ່າ ສປປ ລາວມີການເກີນດຸນ 2 ເດືອນຕິດຕໍ່ກັນເນາະ. ອັນນີ້ກໍຖືວ່າເປັນຂ່າວດີຂອງ ສປປ ລາວເນາະ ທີ່ວ່າມີການເກີນດຸນການຄ້າ ເພາະວ່າຖ້າຫາກວ່າເຮົາສັງເກດເບິ່ງແລ້ວໃນຊ່ວງທີ່ຜ່ານມາເນາະ ຫຼືວ່າໃນປີທີ່ຜ່ານມາ ກໍຈະມີແຕ່ວ່າ ສປປ ລາວ ທີ່ວ່າຂາດທຶນເນາະ ຫຼືວ່າຂາດດຸນການຄ້າໃຫ້ກັບຕ່າງປະເທດເນາະ. ແຕ່ວ່າໃນປັດຈຸບັນ ຫຼືວ່າໃນປີ 2025 2 ເດືອນທີ່ຜ່ານມາ ກໍຄືວ່າເດືອນມີນາ ແລະ ກໍເດືອນເມສາເນາະ ທີ່ວ່າມີການເກີນດຸນທ່ານຜູ້ຊົມ. ອັນນີ້ຖືວ່າເປັນຂ່າວດີຂອງ ສປປ ລາວ ກໍວ່າໄດ້ເນາະ ເພາະວ່າໃນປັດຈຸບັນ ລາວເອງກໍຖືວ່າມີຂ່າວດີຫຼາຍຢ່າງທ່ານຜູ້ຊົມ, ຖືວ່າທາງຊ່ອງເອງກໍໄດ້ນຳສະເໜີໄປແລ້ວເນາະ ທີ່ວ່າ ສປປ ລາວ ເຮົານີ້ຈະໄດ້ມີການຕຽມພ້ອມປະກາດໂຕເອງຫຼຸດພົ້ນອອກຈາກປະເທດດ້ອຍພັດທະນາເນາະ ໄປຢູ່ໃນສະຖານະທີ່ກຳລັງພັດທະນາທ່ານຜູ້ຊົມເນາະ. ກໍຄືຈະມີການເລີ່ມປະກາດໃນປີ 2026 ຫຼືວ່າປີທີ່ຈະມາເຖິງນີ້ທ່ານຜູ້ຊົມ. ແຕ່ກ່ອນອື່ນເຮົາມາເບິ່ງ ຫຼືວ່າມາທຳຄວາມຮູ້ຈັກກັບ 10 ສິນຄ້າ ຫຼືວ່າ 10 ສິນຄ້າທີ່ມີການສົ່ງອອກ ແລະ ກໍມີມູນຄ່າຫຼາຍທີ່ສຸດເນາະ ວ່າຈະມີສິນຄ້າໃດແດ່. ເຊິ່ງເຮົາຈະລວບລວມເອົາສິນຄ້າທີ່ມີມູນຄ່າການສົ່ງອອກຫຼາຍທີ່ສຸດເນາະ ກໍຄືລວບລວມມາ 10 ອັນດັບທ່ານຜູ້ຊົມ. ດຽວເຮົາຈະບອກໃຫ້ທ່ານຜູ້ຊົມໄດ້ຮູ້ໃນ EP ນີ້ເນາະ ກໍຄືວ່າ ອັນດັບແລກເລີຍທີ່ວ່າມີການສົ່ງອອກຫຼາຍທີ່ສຸດນັ້ນກໍຄືເຄື່ອງໃຊ້ໄຟຟ້າ ແລະ ກໍອຸປະກອນທ່ານຜູ້ຊົມ. ມູນຄ່າການສົ່ງອອກລະແມ່ນ 151 ລ້ານໂດລາສະຫະລັດທ່ານຜູ້ຊົມເນາະ. ແລະ ຕໍ່ມາຈະເປັນເກືອກາລີທ່ານຜູ້ຊົມ, ມູນຄ່າລະແມ່ນ 90 ລ້ານໂດລາສະຫະລັດເນາະ ເປັນອັນດັບສອງທີ່ວ່າມີການສົ່ງອອກ. ແລະ ຕໍ່ມາກໍຈະເປັນຄຳປະສົມຄຳແທ່ງທ່ານຜູ້ຊົມ ທີ່ວ່າມີການສົ່ງອອກລະແມ່ນ 67 ລ້ານໂດລາສະຫະລັດທ່ານຜູ້ຊົມເນາະ. ແລະ ຕໍ່ມາຈະເປັນສິນຄ້າກະເສດຂອງເຮົາ, ສິນຄ້າກະເສດຂອງເຮົາກໍຄືມັນຕົ້ນນີ້ແຫຼະ ມີມູນຄ່າການສົ່ງອອກລະແມ່ນ 48 ລ້ານໂດລາສະຫະລັດ ຢູ່ໃນອັນດັບສີ່ທີ່ວ່າມີການສົ່ງອອກ ແລ້ວກໍມີມູນຄ່າສູງນະທ່ານຜູ້ຊົມ. ແລະ ຕໍ່ມາຈະເປັນເຈ້ຍ ແລ້ວກໍເຄື່ອງເຈ້ຍທ່ານຜູ້ຊົມເນາະ, ອັນນີ້ລະແມ່ນຢູ່ທີ່ 40 ລ້ານໂດລາສະຫະລັດທ່ານຜູ້ຊົມ. ແລະ ຕໍ່ມາອີກຈະເປັນແຮ່ທອງຢູ່ທີ່ 37 ລ້ານໂດລາສະຫະລັດ. ແລະ ຕໍ່ມາອີກກໍຈະເປັນຢາງພາລາທ່ານຜູ້ຊົມ, ຢາງພາລາລະແມ່ນ 27 ລ້ານໂດລາສະຫະລັດເນາະ. ແລະ ຕໍ່ມາອີກກໍຈະເປັນເຍື່ອໄມ້ທ່ານຜູ້ຊົມ, ເຍື່ອໄມ້ນີ້ລະແມ່ນ 22 ລ້ານໂດລາສະຫະລັດ. ແລະ ຕໍ່ມາກໍຈະເປັນກ້ວຍ, ກ້ວຍລະແມ່ນ 22 ລ້ານໂດລາສະຫະລັດ. ແລ້ວກໍແປ້ງມັນຕົ້ນ ສິນຄ້າກະເສດຄືເກົ່າ ມີການສົ່ງອອກ 20 ລ້ານໂດລາສະຫະລັດທ່ານຜູ້ຊົມ. ອັນນີ້ຈະເປັນສິນຄ້າທີ່ວ່າມີການສົ່ງອອກ ແລ້ວກໍມີມູນຄ່າສູງທ່ານຜູ້ຊົມເນາະ. ແລະ ບັດນີ້ເຮົາຈະມາເບິ່ງສິນຄ້ານຳເຂົ້າທ່ານຜູ້ຊົມເນາະ. ອັນນີ້ສິນຄ້ານຳເຂົ້ານີ້ເຮົາກໍຈະເບິ່ງສິນຄ້າທີ່ມີມູນຄ່າສູງກ່ອນເນາະ ຈັ່ງໄລ່ເລ່ຍໄປຫາສິນຄ້າທີ່ມີມູນຄ່າໜ້ອຍເນາະທ່ານຜູ້ຊົມເນາະ. ກໍຄືອັນດັບແລກເລີຍທີ່ວ່າລາວມີການນຳເຂົ້າຫຼາຍທີ່ສຸດກໍຄືວ່າ ຜະລິດຕະພັນເຄມີປະສົມທ່ານຜູ້ຊົມ ມີມູນຄ່າການນຳເຂົ້າລະແມ່ນ 91 ລ້ານໂດລາສະຫະລັດ. ແລະ ຕໍ່ມາກໍຈະເປັນນ້ຳມັນກາຊວນທ່ານຜູ້ຊົມ, ນ້ຳມັນກາຊວນ ຫຼືວ່ານ້ຳມັນດີເຊວແຫຼະເນາະ ມີມູນຄ່າການນຳເຂົ້າຢູ່ທີ່ 84 ລ້ານໂດລາສະຫະລັດທ່ານຜູ້ຊົມ. ແລະ ຕໍ່ມາກໍຈະເປັນພາຫະນະທາງບົກເນາະ ມີມູນຄ່າການນຳເຂົ້າຢູ່ທີ່ 68 ລ້ານໂດລາສະຫະລັດ. ແລະ ຕໍ່ມາກໍຈະເປັນອຸປະກອນກົນຈັກຢູ່ທີ່ 61 ລ້ານໂດລາສະຫະລັດ. ແລະ ອັນດັບທີຫ້າເນາະ ບັດນີ້ເນາະ ອັນດັບທີຫ້າກໍຈະເປັນເຄື່ອງໃຊ້ໄຟຟ້າ ແລ້ວກໍອຸປະກອນທ່ານຜູ້ຊົມ. ອັນນີ້ຖ້າເຮົາສັງເກດເບິ່ງນີ້ນະເນາະ ເຮົາຈະມີທັງສົ່ງອອກ ແລ້ວກໍນຳເຂົ້າທ່ານຜູ້ຊົມເນາະ ໃນເຄື່ອງໃຊ້ໄຟຟ້າ ແລະ ອຸປະກອນນີ້ນະ ກໍຄືວ່າມີການນຳເຂົ້າລະແມ່ນ 49 ລ້ານໂດລາສະຫະລັດທ່ານຜູ້ຊົມ. ແລະ ຕໍ່ມາອີກກໍຈະເປັນເຫຼັກ ແລ້ວກໍເຄື່ອງເຫຼັກທ່ານຜູ້ຊົມ ມີມູນຄ່າການນຳເຂົ້າຢູ່ທີ່ 43 ລ້ານໂດລາສະຫະລັດເນາະ. ແລະ ຕໍ່ມາອີກກໍຈະເປັນເຄື່ອງປລາສຕິກເນາະ ຢູ່ທີ່ 25 ລ້ານໂດລາສະຫະລັດ. ແລະ ຕໍ່ມາກໍຈະເປັນນ້ຳຕານເນາະ, ນ້ຳຕານນີ້ນະ ມີມູນຄ່າການນຳເຂົ້າຢູ່ທີ່ 18 ລ້ານໂດລາສະຫະລັດເນາະ. ແລະ ຕໍ່ມາກໍຈະເປັນຝຸ່ນທ່ານຜູ້ຊົມເນາະ, ຝຸ່ນລະແມ່ນ 17 ລ້ານໂດລາສະຫະລັດ. ແລະ ຕໍ່ມາກໍຈະເປັນລົດໄຖຢູ່ທີ່ 2 ລ້ານໂດລາສະຫະລັດທ່ານຜູ້ຊົມເນາະ. ອັນນີ້ຖ້າຫາກວ່າເຮົາສັງເກດເບິ່ງສິນຄ້າທີ່ນຳເຂົ້ານີ້ນະເນາະ, ບາງສິນຄ້າກະລາວສົ່ງອອກໄປ ແລ້ວກະນຳເຂົ້າມາກະມີຄືກັນເນາະ, ຢ່າງເຊັ່ນ ເຄື່ອງໃຊ້ໄຟຟ້າ ແລະ ອຸປະກອນເນາະ ລາວກະສົ່ງອອກ ແລ້ວກະມີການນຳເຂົ້າ. ຖ້າຫາກວ່າເຮົາເບິ່ງແລ້ວເນາະ ພວກນ້ຳຕານນີ້ນະ ຖ້າຫາກວ່າເຮັດໄດ້ນີ້ ເຮັດໃນລາວກໍຈະດີຄືກັນເນາະ, ບໍ່ຈຳເປັນຕ້ອງນຳເຂົ້າ. ໃນປັດຈຸບັນນະ ສິນຄ້າຂອງລາວກໍມີຄືກັນເນາະ, ປະເພດນ້ຳຕານທີ່ເຮົາໄປເລາະເບິ່ງຕະຫຼາດນີ້ ເຮົາກໍມີຢູ່ ສິນຄ້າຂອງຄົນລາວທີ່ເປັນນ້ຳຕານຂອງຄົນລາວຜະລິດໂດຍຄົນລາວເອງເນາະ, ແຕ່ວ່າຍັງມີການນຳເຂົ້າຢູ່ທ່ານຜູ້ຊົມ. ທາງທີ່ດີຄິດວ່າ ຂ້າພະເຈົ້າຄິດວ່າໄດ໋ເນາະ, ໜ້າຈະມີການສົ່ງເສີມສິນຄ້າ ຜະລິດຕະພັນພາຍໃນເນາະ ຫຼືວ່າລົດການນຳເຂົ້າ, ລົດການເພິ່ງພາຈາກຕ່າງປະເທດ. ອັນໃດທີ່ສິນຄ້າເຮົາມີແລ້ວກໍບໍ່ຕ້ອງນຳເຂົ້າທ່ານຜູ້ຊົມເນາະ, ຄືວ່າສົ່ງເສີມການຜະລິດ ຫຼືວ່າສົ່ງເສີມເສດຖະກິດພາຍໃນ, ອັນນີ້ຈະດີກວ່າເນາະທ່ານຜູ້ຊົມເນາະ. ອັນນີ້ເປັນຄວາມຄິດສ່ວນໂຕທ່ານຜູ້ຊົມ ແລະ ນີ້ກໍຈະເປັນ 10 ສິນຄ້າທີ່ວ່າສົ່ງອອກ ແລະ ກະນຳເຂົ້າໃນເດືອນເມສາທ່ານຜູ້ຊົມເນາະ. ຢ້ຳວ່າໃນເດືອນເມສາ 2025 ທ່ານຜູ້ຊົມເນາະ. ແລະ ບັດນີ້ເຮົາມາເບິ່ງດຸນການຄ້າຂອງເດືອນມີນາກ່ອນທ່ານຜູ້ຊົມ. ແຕ່ກ່ອນອື່ນ ຂ້າພະເຈົ້າຈະພາທ່ານຜູ້ຊົມມາເບິ່ງເດືອນມີນາກ່ອນເນາະ ແລ້ວເຮົາຈັ່ງໄປເບິ່ງເດືອນເມສາທ່ານຜູ້ຊົມ. ກໍຄືວ່າມູນຄ່າການຄ້າຂອງ ສປປ ລາວ ໃນເດືອນມີນາ 2025 ບັນລຸໄດ້ 1,730 ລ້ານໂດລາສະຫະລັດ ຫຼືວ່າເກີນດຸນ 160 ລ້ານໂດລາສະຫະລັດທ່ານຜູ້ຊົມ. ສູນຂໍ້ມູນຂ່າວສານການຄ້າ ກະຊວງອຸດສາຫະກຳ ແລະ ການຄ້າ ລາຍງານວັນທີ 29 ພຶດສະພາ 2025 ນີ້ວ່າ ມູນຄ່າການຄ້າຂອງ ສປປ ລາວ ໃນເດືອນມີນາ 2025 ບັນລຸໄດ້ 1,730 ລ້ານໂດລາສະຫະລັດເນາະທ່ານຜູ້ຊົມ ແລະ ມູນຄ່າການສົ່ງອອກປະມານ 945 ລ້ານໂດລາສະຫະລັດ. ມູນຄ່າການນຳເຂົ້າສິນຄ້າທັງໝົດ ປະຕິບັດໄດ້ປະມານເນາະ ປະຕິບັດໄດ້ຢູ່ທີ່ 785 ລ້ານໂດລາສະຫະລັດເນາະ, ກໍຄືວ່າລາວເກີນດຸນມາ 160 ລ້ານໂດລາສະຫະລັດທ່ານຜູ້ຊົມ. ກໍຄືວ່າເປັນຂ່າວດີເນາະທີ່ວ່າລາວເກີນດຸນ ເພາະວ່າລາວມີການສົ່ງອອກ 945 ແລ້ວກໍມີການນຳເຂົ້າ 785 ເກີນດຸນຢູ່ທີ່ 160 ລ້ານໂດລາສະຫະລັດ. ອັນນີ້ໃນເດືອນມີນາທ່ານຜູ້ຊົມ ແລະ ສິນຄ້າທີ່ສົ່ງອອກກໍຈະຄືກັບທີ່ເຮົາໄດ້ກ່າວໄປຂ້າງຕົ້ນເນາະ 10 ອັນດັບສິນຄ້ານະເນາະ, ເພາະວ່າຫຼັກໆແລ້ວກໍຈະມີເທົ່ານັ້ນແຫຼະ ສິນຄ້າທີ່ລາວສົ່ງອອກທີ່ມີມູນຄ່າຫຼາຍນະທ່ານຜູ້ຊົມເນາະ. ແລະ ບັດນີ້ເຮົາມາເບິ່ງເດືອນເມສາທ່ານຜູ້ຊົມ. ສຳລັບເດືອນເມສາ 2025 ລະແມ່ນ ສປປ ລາວ ນີ້ສົ່ງສິນຄ້າໄປຕ່າງປະເທດໄດ້ລະແມ່ນ 813 ລ້ານໂດລາສະຫະລັດທ່ານຜູ້ຊົມ. ເຊິ່ງໃນເດືອນນີ້ເນາະ ກໍຄືວ່າເກີນດຸນຢູ່ທີ່ 56 ລ້ານເນາະ, ກໍຄືຖ້າວ່າປຽບທຽບກັບເດືອນມີນາທີ່ຜ່ານມາ ຖືວ່າຫຼຸດລົງເນາະທ່ານຜູ້ຊົມເນາະ. ກໍຄືວ່າຂໍ້ມູນຂ່າວສານການຄ້າ ກະຊວງອຸດສາຫະກຳ ແລະ ການຄ້າ ລາຍງານວັນທີ 31 ພຶດສະພາ 2025 ນີ້ວ່າ ມູນຄ່າການນຳເຂົ້າ ແລະ ສົ່ງອອກສິນຄ້າບໍ່ລວມໄຟຟ້າຂອງ ສປປ ລາວ ປະຈຳເດືອນເມສາ 2025 ເນາະ ບັນລຸໄດ້ປະມານ 1,570 ລ້ານໂດລາສະຫະລັດທ່ານຜູ້ຊົມ. ກໍຄືວ່າຖ້າປຽບທຽບກັບເດືອນມີນາ ຫຼຸດລົງປະມານ 200 ກວ່າລ້ານໂດລາສະຫະລັດເນາະ, ເພາະວ່າເດືອນມີນາບັນລຸໄດ້ 1,730 ລ້ານໂດລາ, ແຕ່ວ່າເດືອນເມສາບັນລຸໄດ້ 1,570 ລ້ານໂດລາທ່ານຜູ້ຊົມ. ກໍຄືວ່າມູນຄ່າການສົ່ງອອກປະມານ 813 ລ້ານໂດລາສະຫະລັດເນາະ ຫຼືວ່າຫຼຸດລົງ 14 ເປີເຊັນ ເມື່ອທຽບໃສ່ກັບເດືອນມີນາເນາະ ແລະ ການນຳເຂົ້າປະມານ 757 ລ້ານໂດລາສະຫະລັດ. ອັນນີ້ກໍຄືຫຼຸດລົງ 4 ເປີເຊັນ ທຽບໃສ່ກັບເດືອນມີນາຄືກັນເນາະ, ກໍຄືວ່າຕົວເລກເກີນດຸນປະມານ 56 ລ້ານໂດລາສະຫະລັດທ່ານຜູ້ຊົມ. ອັນນີ້ສຳລັບເດືອນເມສາເນາະ. ຖ້າວ່າເຮົາເບິ່ງແລ້ວ ຢ່າງທີ່ເຮົາໄດ້ເວົ້າໄປເນາະ ປຽບທຽບລະຫວ່າງ 2 ເດືອນນີ້ ຖືວ່າເດືອນມີນາເກີນດຸນມາຫຼາຍກວ່າເນາະ, ເດືອນມີນາເກີນດຸນຢູ່ທີ່ 160 ລ້ານໂດລາສະຫະລັດທ່ານຜູ້ຊົມ. ແຕ່ວ່າໃນເດືອນເມສາ ກໍຄືວ່າມີມູນຄ່າການສົ່ງອອກ ແລະ ການນຳເຂົ້າຫຼຸດລົງເນາະ ຢູ່ທີ່ 56 ລ້ານໂດລາສະຫະລັດ. ອັນນີ້ເປັນຕົວເລກເກີນດຸນທ່ານຜູ້ຊົມເນາະ. ແຕ່ແນວໃດກໍຕາມ ກໍຖືວ່າຍັງເປັນຂ່າວດີຢູ່ທີ່ວ່າມີການເກີນດຸນການຄ້າ, ເພາະວ່າຖ້າວ່າເຮົາສັງເກດເບິ່ງໃນຊ່ວງປີທີ່ຜ່ານມາເນາະ ຫຼືວ່າໃນຊ່ວງທີ່ຜ່ານມາ ສປປ ລາວເຮົານີ້ຖືວ່າເປັນປະເທດທີ່ຂາດດຸນໃຫ້ກັບຕ່າງປະເທດໂດຍຕະຫຼອດມາເນາະທ່ານຜູ້ຊົມ. ແຕ່ວ່າໃນປັດຈຸບັນ ຫຼື ໃນອະນາຄົດ ສຳລັບຂ້າພະເຈົ້າຄິດວ່າແລ້ວເນາະ ສປປ ລາວນີ້ມີໂອກາດທີ່ຈະເກີນດຸນເນາະ ຫຼືວ່າດຸນການຄ້າລະຫວ່າງປະເທດນີ້ອາດຈະເພີ່ມຂຶ້ນ ເພາະວ່າມັນມີຫຼາຍໆຂ່າວເນາະ ທີ່ວ່າກຳລັງອອກມາໃນປັດຈຸບັນ ບໍ່ວ່າຈະເປັນການສ້າງເສັ້ນທາງດ່ວນນະຄອນຫຼວງວຽງຈັນ-ຫົວພັນທ່ານຜູ້ຊົມເນາະ ກໍຄືຈະໄປສອດຊາຍແດນຫວຽດນາມພຸ້ນເດ ແຖວດ່ານນາແມວແມ່ນບໍ່ທ່ານຜູ້ຊົມ ປະມານນີ້ແຫຼະ ດ່ານນາແມວຂອງຫວຽດນາມເນາະ ນີ້ກໍບໍ່ຈື່ປານໃດ ແລະ ກະຍັງອີກ ບໍ່ວ່າຈະເປັນເລື່ອງຂອງມາເລເຊຍເນາະ ທີ່ວ່າເປີດເສັ້ນທາງທາງລົດໄຟ ແລະ ກະທາງທະເລເນາະ ລາວກັບມາເລເຊຍ ກະອາດຈະເຮັດໃຫ້ດຸນການຄ້າລະຫວ່າງປະເທດເພີ່ມຂຶ້ນ. ໃນອະນາຄົດອີກ ກໍຄືວ່າລົດໄຟຄວາມໄວສູງໄທ-ຈີນ ຈະເຊື່ອມລົດໄຟລາວ-ຈີນ ດຸນການຄ້າຂອງລາວກໍອາດຈະເພີ່ມຂຶ້ນເນາະ, ດຸນການຄ້າລະຫວ່າງປະເທດເຮັດໃຫ້ລາວ-ໄທມີດຸນການຄ້າທີ່ເພີ່ມຂຶ້ນ, ລາວ-ຈີນມີດຸນການຄ້າທີ່ເພີ່ມຂຶ້ນ ແລະ ອີກຢ່າງເນາະ ລາວກໍຍັງມີທ່າເຮືອຢູ່ທີ່ຫວຽດນາມທ່ານຜູ້ຊົມເນາະ ທີ່ວ່າເພິ່ງເປີດໂຕໄປເມື່ອບໍ່ນານມານີ້ເນາະ. ອັນນີ້ກໍຖືວ່າຍັງເປັນຂ່າວດີຢູ່ທ່ານຜູ້ຊົມ ແລະ ໃນອະນາຄົດຄິດວ່າລາວກໍອາດຈະມີສິນຄ້າທີ່ສົ່ງອອກຫຼາຍກວ່ານີ້ເນາະ ເພາະວ່າລາວມີແລນລິງແລ້ວໃນປັດຈຸບັນເນາະ ບໍ່ແມ່ນແລນລັອກຄືແຕ່ກີ້. ໃນເມື່ອລາວເປັນແລນລິງແລ້ວເນາະທ່ານຜູ້ຊົມ ແລນລິງແລ້ວລາວກໍຄວນ ຈະວ່າຈັ່ງໃດ ສົ່ງເສີມການຜະລິດພາຍໃນ ໃຫ້ມີສິນຄ້າທີ່ຜະລິດພາຍໃນ ແລ້ວກໍສົ່ງອອກ. ອັນນີ້ຈະເປັນການດີ ແລ້ວກໍຈະເຮັດໃຫ້ກະຕຸ້ນເສດຖະກິດພາຍໃນພ້ອມ ແມ່ນບໍ່ທ່ານຜູ້ຊົມ? ອັນນີ້ໃນຄວາມຄິດສ່ວນໂຕເນາະ ຖ້າຜິດພາດປະການໃດກໍຕ້ອງຂໍໂທດຂໍອະໄພ ແລະ ທັງໝົດກໍຄືຂໍ້ມູນເລັກໆນ້ອຍໆທີ່ເຮົາເກັບມາຝາກທ່ານຜູ້ຊົມໃນມື້ນີ້. ສຳລັບທ່ານຜູ້ຊົມຄົນໃດທີ່ເບິ່ງຄລິບຂອງເຮົາມາຮອດປັດຈຸບັນແລ້ວ ຍັງບໍ່ໄດ້ກົດຕິດຕາມຊ່ອງ ຍັງບໍ່ໄດ້ກົດກະດິ່ງແຈ້ງເຕືອນ ກໍຢ່າລືມໄປກົດຕິດຕາມ ໄປກົດກະດິ່ງແຈ້ງເຕືອນ ເພື່ອເປັນກຳລັງໃຈໃຫ້ຂ້າພະເຈົ້າໄດ້ຜະລິດຄລິບດີໆແບບນີ້ອອກມາເລື້ອຍໆເນາະ. ຫຼືສຳລັບທ່ານຜູ້ຊົມຄົນໃດມີຄວາມຄິດຄວາມເຫັນ ຢາກຕຳໜິຕິຕຽນ ກໍສາມາດຝາກໄວ້ໄດ້ພາຍໃຕ້ຄອມເມັນຂອງເຮົາເນາະ ແລ້ວເຮົາຈະພະຍາຍາມເຂົ້າໄປອ່ານ ແລ້ວກໍຕອບທ່ານຜູ້ຊົມ ເພາະວ່າໃນຊ່ວງນີ້ບໍ່ຄ່ອຍມີເວລາປານໃດ ແລ້ວກໍເລີຍບໍ່ໄດ້ເຂົ້າໄປອ່ານ ແລ້ວກໍຕອບຄອມເມັນ ແຕ່ຈະພະຍາຍາມເນາະທ່ານຜູ້ຊົມ. ຂ້າພະເຈົ້າຈະພະຍາຍາມເຂົ້າໄປອ່ານ ແລ້ວກໍຕອບທຸກໆຄອມເມັນເນາະທ່ານຜູ້ຊົມ. ຢ່າລືມທ່ານຜູ້ຊົມສະໜັບສະໜູນກັນໂດຍການກົດຕິດຕາມຊ່ອງ. ຂໍຂອບໃຈ.